ແຕ່ວ່າເງິນອັນນີ້ເດີ ບ່າວຝົນຊິເວົ້າຕື່ມອີກໜ້ອຍໜຶ່ງ ຖືວ່ານ້ອງກະເດີຍກະຮຽນຮູ້ຫັ້ນນະ ມີແຕ່ວ່າໃຫ້ນ້ອງກະເດີຍບັນຊາເງິນໂຕນີ້ເກັບ ຢາກໄດ້ຫຍັງກະຖາມພໍ່ແມ່ນະວ່າຊິເອົາຫຍັງ ຊື້ຫຍັງ ນ້ອງກະເດີຍໃຊ້ຈ່າຍ ໃຫ້ເປັນບົດຮຽນຫັ້ນນະແກ່ນ້ອງ ຊິໃຫ້ພໍ່ແມ່ເຖົ້າ ບາງເທື່ອເພິ່ນຫຼົງເພິ່ນລືມອີ່ຫຍັງຫັ້ນນະ. ໂດຍ. ໃຫ້ນ້ອງເດີຍໄປຊື້ ນ້ອງກະເດີຍໄປຊື້ເຄື່ອງ ບໍ່ຢາກໄດ້ອີ່ຫຍັງກະຖາມພໍ່ແມ່ເພິ່ນວ່າຕ້ອງເອົາອີ່ຫຍັງແດ່ນະ. ໂດຍ. ໃຊ້ຈ່າຍຮຽນຮູ້ຫັ້ນນະ ຕໍ່ໄປກະບາງເທື່ອພໍ່ແມ່ເພິ່ນກະອາໄສນ້ອງຫັ້ນແຫຼະ ບໍ່ໄດ້ຊິອາໄສເພິ່ນສອງຄົນນັບມື້ນັບເຖົ້າເດ້. ໂດຍ. ບາງເທື່ອເພິ່ນຫຼົງເພິ່ນລືມເນາະ. ທ້າຍສຸດເນາະ ບ່າວຝົນກະຂອບອົກຂອບໃຈຜູ້ໃຫຍ່ໃຈບຸນ ໂດຍສະເພາະ ບ່າວຝົນ ບ່າວຕູນເລີຍ ສອງຄົນ. ແມ່ນ ບ່າວຝົນ ບ່າວຕູນ ແມ່ນ ໂດຍສະເພາະກະທາງອ້າຍຄອນ ແລະກະເອື້ອຍພອນ ພ້ອມດ້ວຍຄອບຄົວ ບ່າວຝົນກະຂໍອວຍພອນໃຫ້ທາງຄອບຄົວເພິ່ນຢູ່ເຢັນເປັນສຸກເນາະ ສຸກກາຍສຸກໃຈ ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ບໍ່ໃຫ້ໄປກັບຜີ ບໍ່ໃຫ້ໜີກັບເພິ່ນ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ເຮັດວຽກງານການອັນໃດ ຫຼືວ່າເຮັດທຸລະກິດອັນໃດກໍຂໍໃຫ້ລາບໃຫ້ລື່ນ ໃຫ້ປະສົບຜົນສຳເລັດໃນໜ້າທີ່ການງານຕ່າງໆ. ໂອເຄ ຕັດພາບມາເນາະ ບ່າວຝົນກໍຢູ່ທີ່ບ້ານອາຫັງ ເມືອງທ່າແຕງ ແຂວງເຊກອງເນາະພີ່ນ້ອງ. ຄ່ຳແລງລົງມາ ຊາວໜຸ່ມໄວລຸ້ນພາກັນຫຼິ້ນກິລາເນາະ ທາງຫຼັງຂອງບ່າວຝົນເນາະພີ່ນ້ອງ. ມື້ນີ້ຈຸດປະສົງຫຼັກໆຂອງບ່າວຝົນກໍຄືມາຫາທາງນ້ອງກະເດີຍເພິ່ນ ມາກັບບ່າວຕູນ ພຸ້ນ ບ່າວຕູນຍ່າງໄປກ່ອນແຫຼະພີ່ນ້ອງ. ເອົາ ກ່ອນຊິໄປຫານ້ອງກະເດີຍກໍກາບທັກທາຍສະບາຍດີເດີ ສະຫວັດດີພໍ່ນ້ອງເບິດ ບໍ່ວ່າຢູ່ໃນ ແລະກະຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຝົນລາວໃຕ້ຄືເກົ່າຄືເດີມພີ່ນ້ອງ. ທາງຫຼັງຂອງບ່າວຝົນນີ້ກໍຈະເປັນກວນສາລາເນາະ ກວນສາລາ ຫຼືວ່າກວນເຜົ່າ ຊົນເຜົ່າກະຕູ ເປັນເອກະລັກຂອງຊົນເຜົ່າກະຕູເນາະພີ່ນ້ອງ. ຕີບານ ເຕະບານ ເຕະຕໍ່ເນາະພີ່ນ້ອງ ຢູ່ນີ້. ຕອນນີ້ບ່າວຝົນກໍຢູ່ທີ່ເດີ່ນບ້ານ ຂອງບ້ານອາຫັງຫັ້ນນະ ບ່າວຝົນຍ່າງໄປຫາທາງນ້ອງກະເດີຍເພິ່ນ. ມີແຕ່ວ່າໄປເບິ່ງໄປຊົມນຳກັນເນາະ ວ່າບ່າວຝົນມາຫານ້ອງກະເດີຍ ຈຸດປະສົງຄືຫຍັງ ບ່າວຝົນໄປຫຼິ້ນບໍ່ ຫຼືວ່າແນວໃດ ກໍໄປເບິ່ງໄປຊົມນຳກັນເນາະພີ່ນ້ອງ. ໄປ ໄປ ມື້ກ່ອນ. ປາໂທ້ ບໍ່ໄດ້ເຊາະ. ສະບາຍດີບ່າວຕູນ. ເພິ່ນບ່າວຕູນພຸ້ນ. ສະບາຍດີ. ສະບາຍດີ. ມືດແທ້ ເປີດແຟລດ. ບໍ່ມືດ ໄດ້ລະ. ບໍ່ໄດ້ຖືໂຄມມານຳບໍ່? ບໍ່ເດ້. ມາໃສມື້ກີ້? ຮະ? ມາໃສມື້ກີ້? ເອົາແຕ່ເອົາເຫຼັກລົງ. ຢຸດກ່ອນ. ຖ່າຍໄດ້ບໍ່? ມາຫານ້ອງກໍຄ່ຳອີກເນາະ. ຄ່ຳມາແລ້ວ ໝູ່ມາແຕ່ເວັນ. ແມ່ນ ເພາະບໍ່ ນ້ອງໄປໃສ? ໄປວຽກເດ້. ເອີ ແມ່ນແລ້ວ ກໍເລີຍໄປວຽກມື້ນີ້ ນ້ອງກໍໄດ້ ວ່າຊິມາຫາແຕ່ເວັນພຸ້ນລະ. ກໍບໍ່ຢູ່. ບ່າວຕູນກໍມາແຕ່ເອົາເຫຼັກລົງ. ເຫຼັກເຮືອນນີ້ບໍ່? ແມ່ນໆ ໄປຊື້ເຫຼັກກັບນ້ອງບອງ. ເຂົາມາສົ່ງຮອດນີ້ບໍ່? ແມ່ນໆ ມາສົ່ງຮອດເຮືອນເລີຍ ຮອດທີ່. ເທົ່າໃດ? ຮະ? ເທົ່າໃດ? ເຫຼັກ 10 80 ເຊັນ ເຫຼັກ 6 ແນ່ 100 ເຊັນ. ກໍຍັງບໍ່ພໍຫຼາຍ. ໄດ້ເປັນເງິນເທົ່າໃດລະ? ກໍທັງເບິດມື້ນີ້ກໍ 8 ລ້ານ 8 ລ້ານປາຍ. ຈະໄດ້ຍັງຊິສືບເທາະ ສືບຕໍ່ບໍ່ ຫຼືວ່າເບິດແລ້ວງົບແນວໃດ? ເບິດແລ້ວງົບ ກໍ ເບິດແລ້ວ. ໂດຍ ເບິດແລ້ວກໍໂຈະໄວ້ກ່ອນ ດຽວຫຼັງປີໃໝ່ກ່ອນ. ຫຼັງປີໃໝ່ຈຶ່ງຄ່ອຍວ່າກັນອີກ. ເທື່ອມີເງິນເນາະ ເທື່ອໄດ້ເງິນ. ດຽວຫຼັງປີໃໝ່ຄ່ອຍວ່າກັນ. ແຕ່ໄກກໍໄດ້ເນາະ ຫຼັກໜຶ່ງ ສະບາຍນະ ຫຼັກໜຶ່ງຫວາ? ແມ່ນ ແຕ່ວ່າເຮົາປົດບໍ່ໄດ້ ເຮົາລັອກໄດ້. ຊິໄປໃສນະ? ໄປຫານ້ອງກະເດີຍ. ນ້ອງກະເດີຍ ໄປ. ເອີ ໄປ ໄປຫານ້ອງກະເດີຍກໍໄປ. ອ້າວ ຫັ້ນເດ້ນ້ອງກະເດີຍ. ໃຊ່ ຫັ້ນເດ້ ແມ່ນບໍ່? ແມ່ນບໍ່? ບໍ່ແມ່ນຕິ ເສື້ອຂາວນີ້ແມ່ນບໍ່? ໃຊ່ ມາ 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 ໄປ ນີ້ມຶງກໍໃສ່ເສື້ອຂາວ ນີ້ບໍ່? ບໍ່ແມ່ນຕິ. ໂອ້ ນີ້ ສະບາຍດີເດີ ສະບາຍດີນ້ອງກະເດີຍ. ເດີ ໃສ່ໄດ້ບໍ່ນີ້? ໃສ່ໄດ້. ເອົາ ມາ ມາ. ບໍ່ທັນໄດ້ບີບບໍ່? ສະບາຍດີເດີ ໂດຍ ສະບາຍດີ ສະບາຍດີນະບ່າວຕູນ. ສະບາຍດີ. ກັບກາເຟ. ກາເຟເອງບໍ່? ກາເຟ ບໍ່ແມ່ນ ກາເຟປ້າ. ຊອຍບໍ່ ຫຼືວ່າ ຮັບຈ້າງ? ຮັບຈ້າງ. ໂດຍ. ຮັບຈ້າງບໍ່ນີ້? ໂດຍ. ມັນຈ້າງແນວໃດນີ້ ເກັບນີ້? ໂລລະພັນ. ໂລ 4000. ເອົາເກັບນີ້ໂລລະພັນບໍ່ ເກັບນີ້? ໂດຍ. ເກັບ ອັນນີ້ກໍຈ້າງບໍ່ນີ້? ຂອງຢູ່ ຂອງສວນນີ້ໂລ 3000. ອໍ ຂອງໃຜນີ້? ຂອງນ້ອງກະເດີຍ. ໂຕນີ້ໂລສີ່ ບໍ່ ໂລລະພັນ. ໂຕນີ້ໂລລະພັນ. ໂດຍ. ຢູ່ສວນນີ້ໂລສາມ. ໂລສາມ. ໄດ້ເທົ່າໃດມື້ນີ້ນ້ອງກະເດີຍ? ຈັກເລີຍ ແສນປາຍ. 46 ໂລ. 46 ໂລ. ໂດຍ. ແສນຊາວ. ເຫັນຢູ່ ໄປມື້ເຊົ້ານີ້ເຫັນຢູ່. 144,000. ມື້ເຊົ້ານີ້ເຫັນຢູ່ ໄປຂີ່ລົດ. ກໍໂລລະພັນເນາະນີ້ ຜູ້ດຽວສອງຄົນ. ສາມ. ສາມຄົນ. ສາມຄົນແລ້ວຢູ່ນີ້. ນີ້ສອງ ອັນນີ້ອັນໜຶ່ງ. ເປັນຫຍັງເຮົາຕ້ອງຄັດແບບນີ້ ຄືບໍ່ຂາຍນຳກັນ? ເກັບຊອຍນ້ອງ. ມັນບໍ່ແພງ. ເກັບຊອຍນ້ອງແມ່. ເກັບຊອຍນ້ອງກໍໂດຍ. ຕົວສຸກກໍເກັບໄດ້ບໍ່? ແມ່ນຊິຖາມແຕ່ຖາມ ຖາມ ຖາມ. ເຈົ້າ ຖາມ ບໍ່ຕູນເກັບຕົວສຸກນີ້. ໃຊ່ ພຸ້ນນະ ເວົ້າ. ແນວນີ້ແຫຼະອາຊີບນ້ອງກະເດີຍເນາະ ແຕ່ລະມື້. ໂດຍ. ນີ້ແຫຼະ ຮັບຈ້າງຫາເຊົ້າກິນຄ່ຳ ຫາຕອນເຊົ້າກິນຕອນຄ່ຳກໍເບິດລະ. ຖາມແດ່ກະເດີຍ. ໂດຍ. ຮັບຈ້າງນີ້ໄວ້ຫຍັງ ເພື່ອຫຍັງ? ເພິ່ນວ່າປະມານວັນທີ 1 ວັນທີ 1 ນີ້ແຫຼະ ວັນທີ 1 ປີໜ້າ. ໂດຍ. ວັນທີ 1 ປີໜ້ານີ້ແຫຼະ ເພິ່ນວ່າຊິດຳເນີນເລີຍ ຊິເຮັດປະມານນັ້ນ. ວັນທີ 1 ປີໜ້າກໍມື້ອື່ນມື້ຮືນີ້ແຫຼະພີ່ນ້ອງ ບໍ່ແມ່ນວ່າມັນຊິດົນເທົ່າໃດ ຍັງອີກສອງມື້ເນາະ ປີໃໝ່ລະ. ບໍ່ປານໃດດອກວ່າ ຕອນຂຶ້ນເຮືອນລາຍລະອຽດເປັນແນວໃດ. ແມ່ນ ແຕ່ວ່າ ໄປຫາທາງພໍ່ເພິ່ນເນາະ ຫາພໍ່ແມ່ ພັກຜ່ອນນ້ອງກະເດີຍ ໄປ ໄປ. ໂດຍ. ຂອບເພິ່ນກ່ອນ. ເອົາເມືອໃສ່ເອງເລີຍໂຕນີ້. ຂອບເພິ່ນກ່ອນ. ໄປ ໄປພີ່ນ້ອງເອີຍ. ໃຫ້ຜູ້ນີ້ເກັບບໍ່ ນຳກັນບໍ່? ໂດຍ. ຈັກໜ້ອຍແບ່ງໃຫ້ນ້ອງກະເດີຍເດີ ໃຫ້ນ້ອງເພິ່ນໄດ້ຂຶ້ນເຮືອນໃໝ່. ຫຼືວ່າບໍ່ເອົາເລີຍບໍ່? ເຫັນບໍ່ນ້ອງ? ໂດຍ. ແບ່ງເດີ. ຈັກໜ້ອຍນ້ອງກະເດີຍມີເງິນຂຶ້ນຊິເຮືອນ ໄປ ມີເງິນຊິຂຶ້ນເຮືອນໃໝ່ເດີ. ໄປ ໄປ ໄປພີ່ນ້ອງ. ນ້ອງຊາຍບໍ່ຕິດນີ້. ສະບາຍດີປີໃໝ່ເດີ ຊິຮອດແລ້ວເດີປີໃໝ່ເດີ. ໂດຍ. ມື້ອື່ນມື້ຮືນີ້ກໍປີໃໝ່ແລ້ວເດ້. ນ້ອງກະເດີຍຈັກປີລະ? 16. 16. 16 ຊິຮອດ 17 ນະ ຮອດເດືອນ 5 ກໍ ເກີດປີໃດເດືອນໃດ? 17 ປີໃດ? ປີ 2009. ເດືອນໃດນ້ອງເກີດ? ເດືອນ 5. ເດືອນ 5 ບໍ່? ໂດຍ. ເດືອນ 5. ວິດລະ. ເດືອນ 5 ປີໃດ? ວັນທີຫຍັງ? ວັນທີ 30. ເດືອນ 5 ວັນທີ 30. ໂດຍ. ປີ 2009. 2009. ໂດຍ. ວັນຫຍັງ? ວັນເສົາ. ວັນເສົາ ກາງຄືນກາງເວັນ? ຮະ? ບໍ່ຮູ້. ຖາມເດີ ກາງຄືນກາງເວັນ. ບໍ່ຊິຮູ້. ບໍ່ ຖາມແມ່ນະ ຄວາມໝາຍ ເຮົາຢາກຮູ້ວັນເກີດເຮົານະ. ແມ່ກໍບໍ່ຈື່ດອກວ່າ ຈື່ ເກີດ ຈື່ ຈື່ ແມ່ຊິບໍ່ຈື່. 2009 ມັນໃໝ່ໆນີ້. ເກີດກາງໃດ? ຈັກໂມງ? ບໍ່ຮູ້ຄືກັນ. ບໍ່ ບໍ່ຝົນນີ້ບັນທຶກໄວ້ເລີຍເດ້. ຄອບຄົວບໍ່ຝົນ ພໍ່ແມ່ບັນທຶກໄວ້ເລີຍ. ຄັນບໍ່ເຊື່ອກໍໄປເບິ່ງປະຕິທິນ ແບບຍ້ອນໄປເບິ່ງຫັ້ນນະ ໄປເບິ່ງຍ້ອນ ອີຫຍັງເຂົາເອີ້ນວ່າ ຍ້ອນຫຼັງ. ມັນກະມີປຶ້ມແຕ່ເຂົາຂຽນ ແພດຂຽນໃຫ້ ແມ່ນ ວັນເກີດ ວັນເກີດ. ຫັ້ນແຫຼະ ເບິ່ງຕົວນັ້ນ. ມີຄືກັນ ແຕ່ບໍ່ໄດ້ເບິ່ງ. ເພາະວ່າຕອນນ້ອງເກີດກະທັນສະໄໝແດ່ລະ ປີ 2009 ແພດເພິ່ນກະໜ້າຈະກະທັນສະໄໝລະ ກໍໄດ້ຈົດບັນທຶກໄວ້ຢູ່. ແມ່ນ. ເກີດຢູ່ໂຮງໝໍສ່ວນຫຼາຍແນວນັ້ນ ແຕ່ເກີດຢູ່ເຮືອນບໍ່? ນ້ອງເດີເກີດຢູ່ເຮືອນ. ໂຮງໝໍ. ບໍ່ຕູນເກີດປີໃດ? ເວົ້າຄວາມຈິງ ຢ່າຊິອາຍຸຫຼຸດລົງ. ໂອ້ຍ. ບໍ່ ຄວາມຈິງ. ຖ້າວ່າໃສ່ໂຮງໝໍກໍຄືຊິແມ່ນຢູ່ເຮືອນ ບໍ່ຮູ້ຄື ກັນ. ຕາມອ້າຍຄິດວ່າຢູ່ເຮືອນນ້ອງຫັ້ນນະ. ບໍ່ຮູ້ຄືກັນ. ເພາະວ່າຫຍັງ? ເພາະວ່າ ມາເກີດຢູ່ນີ້ ແຕ່ວ່າຢູ່ໃສ? ຢູ່ບ້ານເກົ່າພຸ້ນ. ໂອ້ ຢູ່ພຸ້ນ. ຫາກໍຍ້າຍມາເດ້. ມາຢູ່ນີ້ບໍ່ຮອດອັນ ຫົວເຊໂດນ ຫົວເຊໂດນ. ຢູ່ຫົວເຊໂດນບໍ່? ໂດຍ. ໂອ້ ຢູ່ຫົວເຊໂດນ. ຢູ່ໃສຫົວເຊໂດນ? ນ້ອງເລົ່າເດ້. ຢູ່ຫັ້ນບໍ່ນ້ອງເກີດ? ໂດຍ. ຄືຊິແມ່ນຢູ່ໂຮງໝໍດອກ. ໂຮງໝໍແຫຼະ ແຖວນີ້ໃກ້ໆເນາະ. ໃກ້ໃນເມືອງເດ້. ບັດບໍ່ຕູນເດ້ ຖາມແດ່ ຂໍອະນຸຍາດຖາມ. ຢູ່ເຮືອນ. ວັນທີຫຍັງ ເດືອນປີ? ວັນທີ 3 ເດືອນ 1. ປີຫັ້ນໃຫ້ມັນເປະໆເດ້ ປີ 97. 97. ແມ່ນ ເຖົ້າແຮງເລີຍ ເຖົ້າສຸດເລີຍ. ແມ່ນບໍ່ 97? ໂອ້ຍ ບໍ່ແມ່ນເບົາເຈັບເດ້. ປີຫຍັງລະ ລືມ. ວັນທີ 3 ວັນທີ 3 ເດືອນ 1. ວັນທີ 3 ເດືອນ 1. ແມ່ນ ນີ້ຊິຮອດແລ້ວນີ້. ເຂົ້າເມືອພຸ້ນກໍບໍ່ໄດ້ວັນເກີດເລີຍ. ອໍ ແຕ່ວ່າຈະບໍ່ໄດ້ສະຫຼອງວັນທີ 3 ເດືອນ 1 ເພາະວ່າຢູ່ໃນບັດປຶ້ມສຳມະໂນນີ້ຈະໃສ່ວັນທີ 1 ເດືອນ 3. ອ້າວ ຊິເອົາຕົວໃດແທ້ບັດນີ້? ທຸກປີກໍເລີຍເອົາວັນທີ 1 ເດືອນ 3 ມາສະຫຼອງ ຖ້າໄດ້ສະຫຼອງ ສະຫຼອງວັນເກີດ. ເຮົາຕ້ອງເປະໃຫ້ມັນວັນເກີດເຮົາຫັ້ນນະ. ຖ້າເປະນີ້ແມ່ນວັນທີ 3 ເດືອນ 1. ແຕ່ວ່າຕາມທີ່ວ່າເບົາຕູນໄດ້ ສົມມຸດວ່າເຄີຍຈັດຫັ້ນນະ ປົກກະຕິຫັ້ນວັນທີເດືອນປີໃດ? ວັນທີ 1 ເດືອນ 3. ວັນທີ 1 ເດືອນ 3 ເນາະ ພີ່ນ້ອງ ວັນເກີດຂອງເບົາຕູນ. ກະໃຫ້ກູລະ ເກັດເດ້ ໂອ້ ຄັນນີ້. ບ່າວຝົນເດ້? ຮະ? ບ່າວຝົນເດ້? ປີໃດ? ປີ ເອົາດີໆເດີ. ປີບໍ່? ບໍ່ແມ່ນຊິອາຍຸຕົວເອງ ຊິໃຫ້ 17 18 ບໍ່ແມ່ນເດ້. ບ່າວຝົນບໍ່ ວັນທີ 30. 30. ເດືອນ 6. ເດືອນ 6 ໂອ້. ວັນທີ 30 ເດືອນ 6. 30. ວັນຄານ. ວັນຄານ. ປີຂານ. ກາງຄືນ. ກາງຄືນ. ກາງຄືນ ໂອ້ ລຳບາກພໍ່ແມ່ເດ້. ບໍ່. ລຳບາກຫັ້ນແຫຼະ. ບໍ່ລຳບາກຕອນບ່າວຝົນເກີດ? ລຳບາກຫັ້ນແຫຼະ ເກີດກາງຄືນ ບໍ່ມີໂຄມ ບໍ່ມີໄຟ. ບໍ່ ຄວາມໝາຍເກີດງ່າຍນະ ແມ່ລາວເຫັນແລ້ວກໍດີໃຈໄດ້ລູກຊາຍຄົນທຳອິດຫັ້ນນະ ກໍເລີຍບໍ່ລຳບາກ. ລຳບາກຢູ່ ແຕ່ວ່າດີອົກດີໃຈ ເພາະວ່າເປັນລູກຊາຍຄົນແລກຫັ້ນນະ. ແມ່ນ ໃນນາມຄວາມຄິດລາວຄືຊິແບບຄວາມສຸກຫັ້ນນະ ຕອນນັ້ນເຫັນລູກ. ເປັນເດ້. ໂອ້ ແລ້ວວ່າຊິຖາມຕົວນີ້. ອັນນີ້ຂອງແທ້. ບ່າວຕູນຊື້ນີ້. ຕົວນີ້ເທົ່າໃດ? ຊື້ໃໝ່. ເທົ່າໃດ? 400,000 ປາຍ. ສ່ຳ 500,000 ເນາະ. ບ່າວຕູນໄປຊື້. ນີ້ ຕົວນີ້ຊິປ່ຽນ ຄັນວ່າປ່ຽນໄດ້ຫັ້ນນະ ຢາກຖາມພໍ່ເພິ່ນ. ຕົວນີ້ແຫຼະ ໂຕທາງອ້າຍເພິ່ນຖາມຢູ່ ຕົວນີ້ບ່າວຕູນຈົກເງິນບ່າວຕູນເອງຊື່. ໂອ້ ຕົວນີ້ບໍ່? ວ່າງົບເຮືອນເນາະ ເພິ່ນໝົດຫັ້ນນະ ງົບຫ້ອງນ້ຳໝົດ. ນ້າບ່າວນັ່ງຢູ່ນີ້. ໂດຍ ບໍ່ໄດ້ຈຳເປັນນະ ນ້ອງເພິ່ນບໍ່ມີລັອກ ນ້ອງເພິ່ນບໍ່ມີລັອກ ຈົກເງິນຕົວເອງຊື້ເລີຍໃຫ້ນ້ອງ. ໝົດ ມັນເລືອດ. ນີ້ແຫຼະ ຄັນຈື່ບໍ່ຜິດໄດ້ປະມານ 3 ຫຼື 4 ອັນນີ້ນະ. ຖືວ່າແພງສຸດແລ້ວບໍ່? ແພງສຸດແລ້ວ ຂອງແທ້ແລ້ວນະ. ເຫັນບໍ່? ບິດ ມັນເປັນທອງເນາະ. ຕ່າງເລີຍ. ໃຊ່ ບິດເລີຍ ບິດເລີຍ. ມັນໝຸ່ນຄືກັນ ແຕ່ວ່າມັນນີ້ຄ້ອນກລັອກໆ. ອັນນີ້ມັນນິ້ມ. ແມ່ນ. ເນາະ. ຢ່າລະ ອັດຢູ່ນີ້. ເພິ່ນຖາມຢູ່ ທາງອ້າຍເພິ່ນວ່າ ນັ່ງຢູ່ໃສ ຢູ່ນີ້ບໍ່? ກະໄລ ບໍ່ແມ່ນໂຕນີ້ດອກ ໄລຢູ່. ເບິ່ງແຈ້ງບໍ່ທາງ ເບິ່ງ ຢູ່ນີ້ນະແຈ້ງ ແຈ້ງຢູ່. ໂອເຄ ມາ. ຫຍັບ ຫຍັບມາກໍໄດ້ ມານີ້ ຫຍັບກໍໄດ້ ບໍ່ເປັນຫຍັງ. ພໍ່ເພິ່ນບໍ່ມາເນາະ. ຖ້າພໍ່ແມ່ບໍ່ມາກໍບໍ່ເປັນຫຍັງ ເພາະວ່າເຮົາບໍ່ໄດ້ມາລົມເລື່ອງເຮັດອັນນັ້ນອັນນີ້ດອກ ແຕ່ວ່າເຮົາກໍຮູ້ແລ້ວ ຄ່າວໆ ກັບບ່າວຕູນກໍຮູ້ແລ້ວວ່າ ເພິ່ນຊິຂຶ້ນມື້ໃດມື້ໃດຫັ້ນນະ ໂດຍ ຕາມເພິ່ນເວົ້າຫັ້ນນະ. ກໍມີແຕ່ໃຫ້ບ່າວຝົນເລີຍ ເວົ້າເລີຍ ທີ່ມາຫານ້ອງໃນມື້ນີ້ມີຫຍັງແດ່ ກໍເວົ້າເລີຍ ແລ້ວກໍດຽວ ທີ່ມາຫານ້ອງກໍຫຼັກໆ ກໍບ່າວຝົນກໍ ແຕ່ວ່າພໍ່ເພິ່ນບໍ່ຢູ່ເນາະ ວ່າຊິຖາມວ່າຂຶ້ນເຮືອນມື້ໃດ ແຕ່ວ່າບ່າວຕູນກໍໄດ້ຖາມແລ້ວເນາະ ແມ່ນ ມີແຕ່ໄປເບິ່ງ ໄປເບິ່ງທາງຄລິບຂອງບ່າວຕູນ ແລ້ວກໍຫຼັກໆ ກໍຄືບ່າວຝົນມາມອບເງິນໃຫ້ນ້ອງເພິ່ນ ເພາະວ່າຜູ້ໃຫຍ່ເພິ່ນເຫັນຄລິບທີ່ບ່າວຕູນມາຫານ້ອງຫັ້ນນະ ວ່າຊິຂຶ້ນເຮືອນ ບໍ່ມີງົບຂຶ້ນເຮືອນເພິ່ນວ່າ. ຈື່ບໍ່? ແຕ່ອ້າຍຖາມຢູ່ໃສ ອ້າຍຖາມ ຢູ່ກອງກະລາງ. ໂດຍ ແລ້ວຜູ້ໃຫຍ່ເພິ່ນອີ່ຕົນ ໂດຍ ກໍເລີຍຊ່ອຍນ້ອງກະເດີຍຫັ້ນນະ ເອົາງົບຂຶ້ນເຮືອນຫັ້ນນະໃຫ້ນ້ອງກະເດີຍ ແລ້ວກໍໃຫ້ບ່າວຝົນ ໂດຍ ບ່າວຕູນມາມອບ ມາເປັນສະພານບຸນໃຫ້. ໂດຍ. ແຕ່ວ່າຜ່ານມາອ້າຍກໍຊ່ອຍນ້ອງມາຕະຫຼອດຫັ້ນແຫຼະ ຜູ້ດຽວຫັ້ນນະ ທີ່ບ່າວຝົນເຄີຍມາຫາຫັ້ນແຫຼະ ບ່າວຕູນຫັ້ນນະ ຫຼັກໆ. ໂດຍ. ນ້ອງໜ້າຈະຈື່ຢູ່ຊື່ເພິ່ນເນາະ. ນ້າບ່າວຄອນ. ແມ່ນໆ. ອ້າຍຄອນ. ອ້າຍຄອນ ໂດຍ ຜູ້ເກົ່າຫັ້ນລະ ຜູ້ທີ່ຊ່ອຍກັນ. ແຕ່ວ່າ ຢ່າ ກໍມີແຕ່ຊິເອົາເງິນໃຫ້ຫັ້ນແຫຼະ ແຕ່ວ່າບ່າວຝົນມີເງິນໂອນເນາະ ເພາະວ່າເງິນນ້ອງຫັ້ນນະ ງົບນ້ອງ ໂອນເຂົ້າບັນຊີ ເພາະວ່າຊິ ອໍ ເງິນນ້ອງ ເງິນນ້ອງກະເດີຍປັດຈຸບັນນີ້ຢູ່ໃນບັນຊີ. ແມ່ນ. ກໍເລີຍຊິເອົາເງິນບ່າວຕູນ. ແມ່ນ ເອົາເງິນບ່າວຕູນສ່ວນໜຶ່ງຊື່ ເຄິ່ງໜຶ່ງ ເພາະວ່າມີເຄິ່ງໜຶ່ງ. ນຳບ່າວຕູນເອົາ 4 ລ້ານ. ພໍດີເລີຍມີ 4 ລ້ານ. ແມ່ນຮອດຢູ່ບໍ່ 4 ລ້ານບໍ່? ໜ້າຈະຮອດຢູ່ 4 ລ້ານ 3-4 ລ້ານນີ້ແຫຼະ. 4 ລ້ານ ນັບເບິ່ງເດີ. ເພາະວ່າລືມເອົາມາ. ໂອ້ ນຳຫັ້ນບໍ່? ນຳຜູ້ໃດ ລືມ ຫາບໍ່ເຫັນ. ແຕ່ນີ້ເງິນກິລາ ມີອີກ ກິລາອີກ. ເຂົາເຕະບານເດ້ມື້ນີ້. ຮະ? ເຂົາມາຝາກນຳເຮົາ. ເຕະບານ? ແມ່ນ. ໃຜເຕະບານ? ຢູ່ບ້ານເຮົານີ້ ພໍດີຢືມມານີ້ເລີຍ. ຄືຢ້ານມັນປະມານລ້ານໜຶ່ງນີ້. ໂອ້ ລາຍການບໍ່? ຊິວ່າລາຍການບໍ່ ກະເຕະແບບເດີມພັນຢູ່ຫັ້ນແຫຼະ. ເດັກນ້ອຍ ບໍ່ ແພງນະ ມັນຫຼາຍທີມຫັ້ນນະ ທີມລະແສນ 150,000 ຫັ້ນແຫຼະ. ເຕະພໍມ່ວນຊື່ໆ. ເກມກິລາຢູ່ຫັ້ນແຫຼະ. ບໍ່ແຈ້ງເນາະ ຕ້ອງໂກງເນາະ. ບໍ່ ເຕະມື້ນີ້ ແບບນັດກັນມື້ນີ້ ແລ້ວກໍເຕະເອົາເງິນນັ້ນນະ. ເນື່ອງໃນ ເນື່ອງໃນ ເຕະມ່ວນຫັ້ນແຫຼະ ບາງເທື່ອກໍ ເນື່ອງໃນໂອກາດເຕະມ່ວນ. ປີໃໝ່ເພິ່ນວ່າ ບໍ່ໄດ້ເຕະມື້ປີໃໝ່ເດ້. ນັບເບິ່ງໄດ້ ນັບເບິ່ງໄດ້ ແຕ່ວ່າປະຕູນນັບແລ້ວ ຢ້ານວ່າ ເພາະວ່າອ້າຍເພິ່ນກໍ ອ້າຍເພິ່ນໂອນໃຫ້ 500 500 500 ຫຼຽນ ນ້ອງກໍເລີຍ ເທົ່າໃດລະ 500 500 ເລີຍບໍ່? ແມ່ນ. ແຕ່ວ່າອ້າຍເພິ່ນໃຫ້ມອບ 7 ລ້ານກ່ອນ. ອໍ ມອບໃຫ້ 7 ລ້ານກ່ອນ. ແມ່ນ ແລ້ວກໍມີແຕ່ວ່າຕໍ່ໄປ ຄັນວ່າ ຄືອີຫຍັງ ປູນກາຟຸຍ ດຽວບ່າວຝົນມາຊື້ນຳຫຼັງ. ໂຕປະຕູນຖ່າຍມື້ນັ້ນຫັ້ນ. ແມ່ນໆ. ໃຫ້ນ້ອງເພິ່ນນະ ມີແຕ່ຊິນັບ ນັບກ່ອນເດ້ ຢ້ານໝົດຕຸນຕົວ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ຄັນບໍ່ໝັ້ນໃຈກໍນັບນ້ອງ ເອົາ ນັບຕໍ່ອີກ. ເວົ້ານັບກໍໄດ້. ຈະໃຫ້ບາດດຽວ ໄປ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 10 ໃບກໍລ້ານໜຶ່ງເນາະ ເພາະວ່າໃບລະແສນກີບເດ້. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເປະເນາະ ພໍດີເລີຍ. ເຮົາບໍ່ໄດ້ນັດກັນເດ້ເງິນ ບໍ່ໄດ້ນັດ ແຕ່ວ່າພໍດີເລີຍ. ແມ່ນ ກາຍນັ້ນຄືບໍ່ມີ. 4 ລ້ານນະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເອີ້ນແມ່ກໍໄດ້ 10 ມານັ່ງນີ້ ແມ່ ໃຫ້ເພິ່ນມານັ່ງນຳກໍໄດ້ ກໍໄດ້ ຄືກັນໄໝ ເອີ້ນແຕ່ແມ່ກໍໄດ້ເດີ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ສອງ ສາມ ສີ່ ຫ້າ ຫົກ ເຈັດ ໂອ້ຍ ໂຕນີ້ງົບໂຕນີ້ ຊື້ເຂົ້າໃຫ້ນ້ອງມື້ອື່ນເນາະ. ຊື້ເຂົ້າມື້ອື່ນກໍໄດ້ ຊື້ເຂົ້າ ມີງົບຊື້ເຂົ້າບໍ່? ໂຕນັ້ນບໍ່? ໂຕເກົ່າຫັ້ນ. ແມ່ນ ບໍ່ທັນໄດ້ມາອັນນີ້ຈັກເທື່ອເດ້. ມື້ອື່ນກໍໄດ້ ເພາະວ່າຕອນນີ້ກໍເດິກແລ້ວເນາະ ກໍຊິວ່າເດິກກໍບໍ່ ມັນມືດແລ້ວ ມັນຍາກໆນະ. 7 ລ້ານເນາະ. ແມ່ນ 7 ລ້ານ ກໍຖືວ່າຄົບແລ້ວ ໜ້າຈະຄົບແລ້ວ ຕາມທີ່ ນ້ອງຕ້ອງການ. ແມ່ນ ຕາມທີ່ນ້ອງເພິ່ນຕ້ອງການແລ້ວ. ຄັນບໍ່ພໍກໍຄືຈັກຊິວ່າແລ້ວເນາະ. ເພາະວ່າ 7 ລ້ານມັນບໍ່ແມ່ນນ້ອຍໆເດ້ ຫຼາຍ. ແຕ່ວ່າຄັນຖາມວ່າ 7 ລ້ານນີ້ ຄັນຈັດງານໃຫຍ່ແບບຄືຄົນອື່ນພໍບໍ່? ບໍ່ພໍດອກ. ແມ່ນ ແຕ່ວ່ານ້ອຍສຳລັບຄົນອື່ນ ແຕ່ມັນໃຫຍ່ສຳລັບເຮົາ ໂອເຄແລ້ວ. ຄືຈັ່ງຊີ້ມັນກໍໃຫຍ່ແລ້ວເດ້ ສຳລັບເຮົາເດ້. ໄດ້ເງິນອັນນີ້ເພິ່ນຈັດ ແລ້ວກໍເພິ່ນ ຫຼັກໆກໍຄືຢາກໃຫ້ສະບາຍໃຈ ເພາະວ່າຄົນຢູ່ເຮືອນຢູ່ຊານບໍ່ສະບາຍຫັ້ນນະ. ແມ່ນ ໄດ້ເຮັດແລ້ວກໍ ແມ່ນ ແລ້ວກໍມີຄອມເມັນໜຶ່ງຖາມນຳຄລິບຂອງບໍ່ຕູນ ເພິ່ນຖາມວ່າແນວໃດເນາະ ບໍ່ຈື່ລະ ເບິ່ງ ຊິເບິ່ງ ເພິ່ນວ່າ ບໍ່ຝົນກໍເຫັນຢູ່ຄລິບ ວ່າແນວໃດ ລອງຄິດເບິ່ງແມ່ນບໍ່ ຫຼືວ່າຕ່າງກັນ ບໍ່ຕູນຄິດກໍບໍ່ ແຕ່ບໍ່ຝົນເຫັນນັ້ນ ເພິ່ນວ່າອີຫຍັງບໍ່ມີ ຫາກຢາກເຮັດ ຢາກໄດ້ເງິນຫຼາຍຫັ້ນນະ ຢາກຈັດແບບໃຫຍ່ໆຫັ້ນນະ ເພິ່ນວ່າ. ຕອນນັ້ນບໍ່? ຕອນນັ້ນກໍແມ່ນຄືກັນ ຄືຢາກອະທິບາຍແນວນີ້ ແຕ່ວ່າບໍ່ມີໃດຈັດໃຫຍ່ໆ ຄືມັນບໍ່ແມ່ນຈັ່ງຊັ້ນພີ່ນ້ອງເອີຍ. ແມ່ບໍ່ຂຶ້ນບໍ່? ໂດຍ ແມ່ບໍ່ຂຶ້ນ ພໍ່ຂຶ້ນ. ສະບາຍດີ. ສະບາຍດີ. ໄປຢູ່ໃສ? ຮະ? ໄປຢູ່ໃສ? ຢູ່ເຮືອນພີ່ນ້ອງວ່າ. ໂດຍ ນັ່ງ ສະບາຍດີ. ເພາະວ່າຢ້ານວ່າຄົນເຈັບຢູ່ໃນບ້ານຫັ້ນນະ ຢ້ານວ່າມັນເຕີກັບເຮົາ. ໂອ້ ເຮົາຊິໄດ້ໂຈະ ຊິໂຈະບໍ່ນີ້? ດຽວນີ້ບໍ່ໄດ້ໂຈະ ເຂົາວ່າຂ້ອຍຖາມເຂົາໄປເບິ່ງຫັ້ນນະ ບໍ່ເປັນຫຍັງ. ວ່າມື້ອື່ນນີ້ຊິເລີ່ມນີ້ ມື້ຮືຫັ້ນນະ ມື້ຮືນີ້ໄດ້. ມື້ຮືມື້ງານເລີຍເນາະ ມື້ງານເລີຍ. ສະບາຍດີເດີແມ່ເດີ. ໂອເຄ ເອົາມາ ມັນດົກ ຈຸດໂຕນເລີຍ ເດັກເລີຍ ເດັກເລີຍ ຢ່າສ່ອງເລີຍ ໄປອັດ ຈະໄດ້ມອງເລີຍ ເອົາ ກໍໄດ້ ເອົາ ໂອເຄ ດຳເນີນເລີຍ ໃຫ້ຝົນ ຢ່າມັນຊິຍືດຊິຍາວ ເວົ້າເຂົ້າປະເດັນເລີຍ. ໂດຍ ໂດຍ ໂອເຄ ພໍ່ ສະບາຍດີ ສະບາຍດີແມ່. ໂອ້ຍ ສະບາຍດີ. ຫຼັກໆທີ່ວ່າພວກລູກມາຫາ ກໍຄື ໂດຍ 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 ມາມອບເງິນ. ໂດຍ ເພາະວ່າທາງຜູ້ໃຫຍ່ເພິ່ນອີ່ຕົນ ໂດຍ ນ້ອງກະເດີຍ. ໂດຍ ເຫັນຄລິບນ້ອງກະເດີຍບໍ່ມີເງິນຂຶ້ນບ້ານໃໝ່ເພິ່ນວ່າ. ໂດຍ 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 ທາງຜູ້ໃຫຍ່ເພິ່ນກະເຫັນອີ່ຕົນສົງສານ ກໍເລີຍໄດ້ໂອນເງິນໃຫ້ບ່າວຝົນ ແລ້ວກໍບ່າວຕູນມາເປັນສະພານບຸນ. ໂດຍ ໂດຍ ເພາະວ່າມື້ເຊົ້ານີ້ພໍ່ໄດ້ໄປຫາທາງບ່າວຕູນບໍ່? ໂດຍ ໂດຍ ໄປຫາລູກຫັ້ນແຫຼະ ເພາະວ່າລູກຊາຍຂ້ອຍເປັນແນວນັ້ນນະ ເຂົາເວົ້າແນວນັ້ນ. ລູກຊາຍບໍ່ສະບາຍບໍ່? ລູກຊາຍບໍ່ສະບາຍ. ໂດຍ ດີ ກໍເລີຍແນວໃດ ເຮົາກໍໄດ້ໄປຫາ ໃຫ້ນ້ອງກະເດີຍໂທໃຫ້ບ່າວຕູນ ແຕ່ວ່າເພິ່ນຢາກຮ້າຍວ່າ ເພາະວ່າຍ້ອນວ່າເງິນຄຳມັນບໍ່ມີ. ໂດຍ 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 ຂໍໄປເອງ ບັດໂທກໍບໍ່ມີ. ເອົ້າ ພີ່ນ້ອງ ຫຼັກໆກໍຄືທາງຄອບຄົວຂອງນ້ອງກະເດີຍ ທີ່ວ່ານ້ອງຊາຍບໍ່ ນ້ອງກະເດີຍ? ໂດຍ ນ້ອງຊາຍເພິ່ນບໍ່ສະບາຍ ແລ້ວກໍໄປຫາໂຮງໝໍ ໄປຫາໝໍ ແລ້ວໄປໂຮງໝໍ ແຕ່ວ່າທາງແພດເພິ່ນບໍ່ສາມາດປົວໄດ້ ເພິ່ນວ່າ ເພາະວ່າທາງນ້ອງກະເດີຍກໍບໍ່ທັນໄດ້ຂຶ້ນບ້ານໃໝ່ ທາງແພດທາງໝໍເພິ່ນກໍເລີຍໃຫ້ມາແປງຮີດແປງຂອງກ່ອນ ແລ້ວກໍທາງທີມງານເຮົາກໍບໍ່ໄດ້ຂັດຂວາງ ຖ້າວ່າ ໂດຍ ໂດຍ ພໍຊິຂຶ້ນບ້ານໃໝ່ ທາງເຮົາກໍຍິນດີ. ໂດຍ ພ້ອມກັນຫັ້ນນະ ພ້ອມພຽງຫັ້ນນະ ບ່າວຕູນ. ແມ່ນ ໃຫ້ຂຶ້ນແນວໃດທີ່ວ່າມັນສະບາຍໃຈຫັ້ນນະ. ໂດຍ ກໍໃຫ້ຈັດເລີຍ ແລ້ວກໍທາງບ່າວຕູນ ບ່າວຝົນກໍມາມອບເງິນຂຶ້ນບ້ານໃໝ່ 7 ລ້ານ ແຕ່ວ່າພໍ່ຕ້ອງການ. ໂດຍ ຕອນນັ້ນເນາະ ພໍ່ໄດ້ບອກຢູ່ວ່າ 7 ລ້ານ ແມ່ນແຕ່ວ່າບ່າວຕູນ? ແມ່ນ ເພິ່ນວ່າ 6 ຫຼື 7 ລ້ານ ສ່ຳນີ້ພໍດີແຫຼະ ພໍດີ. ແຕ່ວ່າຕອນນີ້ກໍຄົບແລ້ວ. ໂດຍ ມີແຕ່ວ່າມອບເລີຍເນາະ ບ່າວຕູນ. ກໍມອບເລີຍ ໃຫ້ນ້ອງກະເດີຍເພິ່ນເລີຍ. ເອົາ ຂອບໃຈເດີນະບ່າວ. ໂດຍ ໂດຍ ມີແຕ່ວ່າເງິນອັນນີ້ເດີ ບ່າວຝົນຊິເວົ້າຕື່ມອີກໜ້ອຍໜຶ່ງ ຖືວ່ານ້ອງກະເດີຍກະຮຽນຮູ້ຫັ້ນນະ. ໂດຍ ມີແຕ່ວ່າໃຫ້ນ້ອງກະເດີຍບັນຊາເງິນໂຕນີ້ເກັບ ຢາກໄດ້ຫຍັງກະຖາມພໍ່ແມ່ນະວ່າຊິເອົາຫຍັງຊື້ຫຍັງ ນ້ອງກະເດີຍໃຊ້ຈ່າຍ ໃຫ້ເປັນບົດຮຽນຫັ້ນນະແກ່ນ້ອງ ຊິໃຫ້ພໍ່ແມ່ເຖົ້າ ບາງເທື່ອເພິ່ນຫຼົງເພິ່ນລືມອີ່ຫຍັງຫັ້ນນະ. ໂດຍ ໃຫ້ນ້ອງເດີຍໄປຊື້ ນ້ອງກະເດີຍໄປຊື້ເຄື່ອງ ບໍ່ຢາກໄດ້ອີ່ຫຍັງກະຖາມພໍ່ແມ່ເພິ່ນວ່າຕ້ອງເອົາອີ່ຫຍັງແດ່ນະ. ໂດຍ ໃຊ້ຈ່າຍຮຽນຮູ້ຫັ້ນນະ ຕໍ່ໄປກະບາງເທື່ອພໍ່ແມ່ເພິ່ນກະອາໄສນ້ອງຫັ້ນແຫຼະ ບໍ່ໄດ້ຊິອາໄສເພິ່ນສອງຄົນນັບມື້ນັບເຖົ້າເດ້. ໂດຍ ບາງເທື່ອເພິ່ນຫຼົງເພິ່ນລືມເນາະ ບ່າວຕູນເນາະ. ແມ່ນ ມີແຕ່ໃຫ້ນ້ອງເກັບໄວ້ ແລ້ວກະຊື້ຕົວໃດທີ່ວ່າພໍ່ແມ່ຕ້ອງການຫັ້ນນະ. ໂດຍ ໃຫ້ນ້ອງຊື້ຈົດແນວນັ້ນ. ໂດຍ ເຂົ້າໃຈຢູ່ບໍ່ ບ່າວຝົນເວົ້າ? ເຂົ້າໃຈ. ແລ້ວກະຄັນບໍ່ມີລົດ ສົມມຸດວ່າມື້ຈັດງານຫັ້ນນະ ຖ້າຫາກວ່າບ່າວຝົນວ່າງເນາະ ໃຫ້ນ້ອງຕິດຕໍ່ຫາບ່າວຝົນ ບໍ່ວ່າທີມງານເບິດທຸກຄົນຫັ້ນແຫຼະ ຖ້າວ່ານ້ອງແບບ ໂດຍ ບໍ່ມີຍານພາຫະນະຊິໄປຊື້ເຄື່ອງອີ່ຫຍັງຫັ້ນນະ. ໂດຍ ໂທຫາບ່າວຝົນກໍໄດ້ ບໍ່ ບ່າວຕູນ ຕູນໂທຫາບ່າວຝົນ ບ່າວຕູນກໍບໍ່ມີຍານພາຫະນະຄືກັນ ໂທຫາບ່າວຝົນ ສົມມຸດວ່າບ່າວຝົນບໍ່ໄດ້ອອນຫັ້ນນະ ຕອກຢູ່ເຮືອນ ສະດວກໂທຫາບ່າວຕູນ ແລ້ວກໍບ່າວຕູນໂທຫາບ່າວຝົນນັ້ນນະ. ໂດຍ ແລ້ວກະ ບໍ່ ພໍ່ແມ່ຊິຖາມອີກເລື່ອງໜຶ່ງ. ໂດຍ ຄືອັນນີ້ເນາະ ຄືລັອກປະຕູອັນນີ້ ຖ້າຫາກວ່າລູກຊິປ່ຽນໂຕໃໝ່ຫັ້ນ ບໍ່ເປັນຫຍັງບໍ່? ບໍ່ຜິດຮີດຜິດຄອງບໍ່? ບໍ່ຜິດດອກ ອັນນັ້ນຄັນປ່ຽນມື້ອື່ນປ່ຽນໄດ້. ມື້ອື່ນໄດ້ເນາະ. ຄອບຄົວຂອງນ້ອງກະເດີຍມີຢູ່ແລ້ວກໍຄື 3 ລ້ານເນາະ. ໂດຍ ທີ່ຈິງນີ້ກະ ຕອນນັ້ນນີ້ທາງພໍ່ເພິ່ນວ່າເອົາສ່ຳ 7 ລ້ານ ເພິ່ນວ່າເນາະ. ແມ່ນ ສ່ຳ 7 ລ້ານພໍດີ ສ່ຳ 7 ລ້ານ ຄືວ່າຢູ່ນີ້ 7 ລ້ານແລ້ວ ແລ້ວເງິນທີ່ມີຢູ່ 3 ລ້ານຫັ້ນ ຕົວເກົ່າ ເອົາເກັບໄວ້ເດີ ເກັບໄວ້ກໍໄດ້ ໂດຍ ໄວ້ຊື້ແນວອື່ນ ໄວ້ຊື້ຢູກຊື້ຢາ ຖ້າບໍ່ສະບາຍ ເຈັບໄຂ້ໄດ້ປ່ວຍ. ໂດຍ. ເງິນທີ່ມີຢູ່ແລ້ວ 3 ລ້ານເດີ ເກັບໄວ້. ໂດຍ. ມີແຕ່ເອົາເງິນຈຳນວນນີ້ແຫຼະຊື້ອຸປະກອນໃນການຂຶ້ນເຮືອນ. ໂດຍ. ເອເປລຣອ ເອເປລຣອສາດົງນະ ປຣາວນົກເດີ ປຣາວດອກແວ ເອແປວ 3 ລ້ານ ເອແປດອກ. ເພາະວ່າຕອນນັ້ນນະ ທາງພໍ່ເພິ່ນແຈ້ງວ່າມີແລ້ວເງິນ 3 ລ້ານ ແຕ່ວ່າກະຄັນຊິຂຶ້ນກໍບໍ່ພໍ. ບາດນີ້ລູກກໍເລີຍຖາມວ່າ ສົມມຸດວ່າຂຶ້ນນີ້ໃຊ້ງົບປະມານເທົ່າໃດ? ເພິ່ນກໍວ່າສ່ຳປະມານ 6 ຫຼື 7 ລ້ານ. ແຕ່ພໍດີຜູ້ໃຫຍ່ເພິ່ນໄດ້ເຫັນ ຜູ້ໃຫຍ່ກໍເລີຍໄດ້ໂອນມາ 7 ລ້ານ. ເພາະສະນັ້ນໃນເງິນທີ່ມີຢູ່ແລ້ວ 7 ລ້ານນັ້ນ ຮຽນໄວ້ ບໍ່ຕ້ອງມາຊື້ໃນການຂຶ້ນເຮືອນໃໝ່ກໍໄດ້ເດີ. ໂດຍ. ເກັບໄວ້ໄປຊື້ແນວອື່ນ ຊື້ເຂົ້າຊື້ນ້ຳ ຊື້ຢູກຊື້ຢາ. 3 ລ້ານ. ແມ່ນ 3 ລ້ານນັ້ນລະ. ບໍ່ຕ້ອງວ່າເຈັດ 7 ລ້ານ ເອີ 7 ລ້ານ ລົງ ແມ່ນ ກໍເທົ່ານັ້ນລະ. ມີແຕ່ວ່າເອົາເງິນຈຳນວນນີ້ແຫຼະໄປຊື້. ໂດຍ. ແລ້ວກະທີ່ບ່າວພົນເວົ້າເມື່ອກີ້ນີ້ຄື ເງິນຈຳນວນນີ້ແມ່ນໃຫ້ນ້ອງກະເດີເປັນຄົນມ້ຽນເດີ. ແມ່ນ. ແລ້ວຈະຊື້ຫຍັງ ນ້ອງກະເດີຈົດໃນເຈ້ຍເປັນລາຍການເດີ ຍິນບໍ່? ໂດຍ. ຊື້ຫຍັງປຸບ ສົມມຸດວ່າພໍ່ວ່າ ໂອເຄ ໄປຊື້ໄກ່ສອງໂຕ ສອງໂຕມັນຖືກເທົ່າໃດ? ສົມມຸດວ່າ 100,000 ສົມມຸດວ່າ 100,000 ເອົາ ໄປໃຫ້ 100,000 ນ້ອງກໍໃສ່ເລີຍ ໄກ່ໜຶ່ງໂຕ ແມ່ນ 100,000 ຂຽນໄວ້ເລີຍ. ໂດຍ. ເພື່ອຮູ້ວ່າເງິນນີ້ ໃນ 7 ລ້ານນີ້ ເງິນນີ້ແມ່ນເຮົາຊື້ຫຍັງແດ່. ໂດຍ. ແລ້ວຄັນສົມມຸດວ່າ ໂອເຄ ພີ່ນ້ອງ ເມື່ອກີ້ນີ້ເວົ້າຮອດເລື່ອງເງິນນີ້ແມ່ນໃຫ້ທາງນ້ອງກະເດີເປັນຄົນມ້ຽນເດີ. ໂດຍ. ແລ້ວກະຊື້ຫຍັງ ກະນ້ອງກະເດີຈົດແຕ້ມໄວ້ເລີຍໃນເຈ້ຍ ຈຶ່ງໄດ້ຮູ້ວ່າໄດ້ຊື້ຫຍັງແດ່ນະ ເງິນ. ໂດຍ. ມັນຕ້ອງມີບັນຊີ. ແມ່ນ ໃນກໍລະນີວ່າມັນເຫຼືອກໍດີ. ໂດຍ. ຖ້າມັນບໍ່ເຫຼືອ ຫຼືມັນບໍ່ພໍ ເຮົາກໍຮູ້ວ່າເຮົາຕື່ມເທົ່າໃດ. ໂດຍ. ເດີ. ໂດຍ. ແນວນັ້ນ ແຕ່ບ່າວທູນຄິດວ່ານະ ສ່ຳ ຄັນເຮັດສ່ຳພໍແຕ່ແລ້ວພິທີ ສ່ຳຮີດສ່ຳຄອງ ເພາະວ່າຈຸດປະສົງເຮົາຄືທາງພໍ່ເພິ່ນເວົ້າແມ່ນ ເຮັດຈຸດປະສົງແມ່ນຢາກໃຫ້ລູກດີຂຶ້ນ. ໂດຍ. ບໍ່ແມ່ນວ່າເອີ້ນພີ່ນ້ອງມາກິນຈົນອີ່ມຈົນທ້ອງແຕກ ບໍ່ແມ່ນເດີ. ໂດຍ. ໂດຍ. ພີ່ນ້ອງມາກິນ ຜູ້ໃດມາເຂົາກໍດີໃຈ ຜູ້ໃດບໍ່ມາກໍບໍ່ເປັນຫຍັງ. ໂດຍ. ແຕ່ບ່າວທູນເຊື່ອວ່າຖ້າພີ່ນ້ອງເພິ່ນມາ ເພິ່ນມາຮ່ວມງານ ເພິ່ນເຂົ້າໃຈດອກວ່າເຮົາທຸກຍາກ ເຮົາບໍ່ມີຫຍັງກິນ ເຮົາບໍ່ພຽງບໍ່ພໍ ເພິ່ນຊິຮັກ ເພິ່ນຮັກຊິເຂົ້າໃຈຢູ່ເນາະ. ໂດຍ. ເພາະວ່າເຮົາຈຳເປັນເດ້ ຂຶ້ນເຮືອນໂດຍຈຳເປັນ ເພາະວ່າ ໂດຍ ຢາກໃຫ້ລູກດີຂຶ້ນ ເພື່ອຄວາມສະບາຍໃຈຂອງພໍ່ແມ່ ເພາະວ່າຕາມໄປເບິ່ງໝໍດູໝໍເຍົາວ່າລູກເຈັບຍ້ອນຜີເຮືອນເຮັດ ກໍເຮັດຕາມຄວາມສະບາຍໃຈເລີຍນີ້. ໂດຍ. ກໍປະມານນັ້ນ. ເອົາ ນ້ອງກະເດີ ມີແຕ່ມ້ຽນເງິນເດີ. ຂອບໃຈ. ໂດຍ. ເອີ ມ້ຽນ ມ້ຽນແລ້ວລັອກໄວ້ຫ້ອງອີ່ຫຍັງ ບໍ່ໃຫ້ເດັກນ້ອຍ ໂດຍ ມາເຂົ້າໃນຫ້ອງໂລເລເລໄດ໋. ໂດຍ. ຢ່າໄວ້ໃຈໃຜ ແມ້ແຕ່ໝູ່ຄູ່ບໍ່ຕ້ອງໄວ້ໃຈ. ໂດຍ. ເພາະວ່າເງິນມັນບໍ່ໄດ້ນ້ອຍເດ້ 7 ລ້ານນະເດ້. ໂດຍ. ແລ້ວກໍອ້າຍເພິ່ນກໍບອກອັນນີ້ອີກ ຄືວ່າທີ່ອ້າຍເພິ່ນໄດ້ຊ່ອຍນ້ອງກະເດີຍຫັ້ນ ກະສົມມຸດວ່ານ້ອງກະເດີຍຈັດງານຫັ້ນນະ ທີ່ວ່າເກີນ ເກີນ 7 ລ້ານ ເກີນ 7 ລ້ານຫັ້ນ ເພິ່ນ ເພາະວ່າທຳອິດເພິ່ນກໍເຫັນໃນຄລິບຂອງບ່າວຕູນຫັ້ນແຫຼະ ເພິ່ນຈັ່ງໂອນມາໃຫ້ 7 ລ້ານ ຖືວ່າລຽບຮ້ອຍຫັ້ນນະ ເພາະວ່າທາງ ໂດຍ ຄອບຄົວເພິ່ນກໍຈຳເປັນຫັ້ນແຫຼະ ຢາກໃຫ້ລູກເຊົາຫັ້ນນະ ແຕ່ວ່າທາງອ້າຍເພິ່ນຈຸດປະສົງກໍຢາກຊ່ອຍນ້ອງກະເດີຍ ແລ້ວກໍສົມມຸດວ່າມັນເກີນນີ້ ອ້າຍກໍບໍ່ຢາກໃຫ້ໄປຕິດໜີ້ຜູ້ອື່ນຫັ້ນນະ ແລ້ວກໍ ໂດຍ ມາຈັດອັນນີ້ໃຫ້ຍິ່ງໃຫຍ່ ແມ່ນ ເຮັດຕາມງົບຫັ້ນແຫຼະ. ແມ່ນ ເຮັດຕາມງົບ. ແມ່ນ. ປະມານນັ້ນ. ຈົນນ້ອງກະເດີຍໄປຕິດໜີ້ ຢາກຈັດໃຫຍ່ຍິ່ງໃຫຍ່ກໍເດັດຂາດ ຕົວນີ້ບໍ່. ເຂົ້າໃຈບໍ່ ບ່າວຝົນເວົ້າ? ໂດຍ ເຂົ້າໃຈ. ຄວາມໝາຍຄືບໍ່ໃຫ້ເຮັດເກີນງົບ 7 ລ້ານ ຄັນເຮົາເຮັດເກີນງົບ 7 ລ້ານ ແນ່ນອນພວກນ້ອງຕ້ອງໄປກູ້ ແມ່ນ ໄປຢືມເງິນຜູ້ອື່ນມາຊື້ຕື່ມຂອງກອກຂອງກິນ. ໂດຍ. ມັນເຮັດໃຫ້ພວກນ້ອງມີໜີ້ມີສິນ. ໂດຍ. ເພາະສະນັ້ນຕ້ອງຈັດຢູ່ໃນງົບ 7 ລ້ານນີ້. ໂດຍ. ປະມານນັ້ນເດີພໍ່ເດີ. ໂດຍ ໂດຍ. ແມ່ເດີ ເຫັນບໍ່? ໂດຍ ປະມານນັ້ນແຫຼະ. ໂດຍ. ເອົາ ບັດນີ້ກໍມີຫຍັງຈະເວົ້າອີກບໍ່ ບ່າວຝົນ? ຄັນບໍ່ມີກໍ ເບິດແລ້ວ. ຂອບອົກຂອບໃຈ. ມີແຕ່ໃຫ້ນ້ອງຂອບອົກຂອບໃຈ. ໃຫ້ນ້ອງຂອບອົກຂອບໃຈ. ຈື່ຢູ່ຕິ? ໂດຍ. ທາງອ້າຍຄອນກັບເອື້ອຍພອນເດີ. ເອື້ອຍພອນ ພຸດທະເກສອນ. ແມ່ນ. ໂດຍ ໂດຍ ກ່ອນອື່ນໝົດເນາະ ກໍຂໍຂອບອົກຂອບຄຸນທາງອ້າຍຄອນ ແລ້ວກໍເອື້ອຍພອນຫຼາຍໆເດີ ທີ່ສົ່ງເງິນສົ່ງທົບມາໃຫ້. ຈັ່ງໃດກໍຂໍໃຫ້ເອື້ອຍພອນ ແລ້ວກໍອ້າຍຄອນ ຈົ່ງມີສຸຂະພາບຮ່າງກາຍແຂງແຮງ, ຄວາມເຈັບບໍ່ໃຫ້ໄດ້, ຄວາມໄຂ້ບໍ່ໃຫ້ມີ, ຂໍໃຫ້ຮັ່ງໃຫ້ມີ, ຂໍໃຫ້ລ່ຳໃຫ້ລວຍເດີ, ເຮັງໆ ປັງໆ ຕະຫຼອດປີຕະຫຼອດຊາດ, ຄວາມເຈັບບໍ່ໃຫ້ໄດ້, ຄວາມໄຂ້ບໍ່ໃຫ້ມີ, ຂໍໃຫ້ຮັ່ງໃຫ້ມີ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ, ຂໍໃຫ້ອາຍຸໝັ້ນຂວັນຍືນ, ຂໍໃຫ້ອາຍຸໝັ້ນຂວັນຍືນ, ນອນຫຼັບກໍຂໍໃຫ້ໄດ້ເງິນໝື່ນ, ນອນຕື່ນກໍຂໍໃຫ້ໄດ້ເງິນແສນເດີ, ໄປໃສມາໃສກໍຂໍໃຫ້ໄດ້ເງິນລ້ານ. ສາທຸ. ສາທຸ. ຕື່ນເຕັ້ນບໍ່? ໂດຍ. ຖືວ່າຈົບເລີຍບໍ່? ພິທີມອບອີ່ຫຍັງ. ກະຈັ່ງຊີ້ແຫຼະ ມີແຕ່ວ່າກະຄືລູກເວົ້າມື້ເຊົ້າເດີ. ໂດຍ. ມີແຕ່ວ່າດຳເນີນເລີຍ ນີ້ງົບມີແລ້ວກະຈັດສັນ ແລ້ວກະຄືພໍ່ນີ້ ພໍ່ຊິຊື້ຫຍັງ ບອກນ້ອງກະເດີຍ. ໂດຍ. ນ້ອງກະເດີຍຊິໄດ້ຈົດແຕ້ມໃນເຈ້ຍວ່າ ພໍ່ຊື້ອັນນີ້ ອັນນີ້ ອັນນີ້ ໄດ້ຂຽນໄວ້ ປຶບໆໆ ນ້ອງກະເດີຍຄືກັນ ໄດ້ຈົກເງິນເທົ່າໃດ ຕົວຢ່າງວ່າໄດ້ຈົກເງິນ 200,000 ໃນ 200,000 ນີ້ ຕົວຢ່າງພໍ່ມາຂໍໃນ 200,000 ນີ້ ພໍ່ຊິຊື້ຫຍັງ ບໍ່ໃຫ້ຊື້ແນວອື່ນເດ້ ຂໍແຕ່ຊື້ອຸປະກອນໃນການຂຶ້ນເຮືອນເດີ. ໂດຍ ໂດຍ. ເລື່ອງເຫຼົ້າ ຊິເວົ້າເດີ ເລື່ອງເຫຼົ້າ ເລື່ອງຢາ ເລື່ອງເບຍ ບໍ່ຈຳເປັນຕ້ອງຊື້ເດີ ເອົາພໍແຕ່ແລ້ວຮີດ. ໂດຍ. ເພາະວ່າຄັນຊິເວົ້າລວມແລ້ວນະ ຄັນຮີດບ້ານເຮົານະ ບ່າວຕູນກໍຮູ້ຢູ່ ເຫຼົ້າເບຍນີ້ບໍ່ກ່ຽວດອກ. ແມ່ນ ມັນ ບໍ່ແມ່ນນຳຮີດດອກ. ມັນບໍ່ຢູ່ໃນຮີດ. ມັນຢູ່ໃນຮີດ ເຫຼົ້າເບຍ ມັນຢູ່ໃນຄົນ ຄົນຈະກິນ. ໂດຍ. ເພາະສະນັ້ນ ເງິນຈຳນວນນີ້ບໍ່ຈຳເປັນຕ້ອງຊື້ເຫຼົ້າເບຍ ແຕ່ຖ້າເດີນີ້ ເຮົາບໍ່ປະຕິເສດເດີ ແຕ່ຖ້າພີ່ນ້ອງເພິ່ນຊ່ອຍ ໂດຍ ເພິ່ນຊື້ເຫຼົ້າຊື້ເບຍມາໃຫ້ ເຮົາ ໂດຍ ເຮົາບໍ່ປະຕິເສດ ຮັບເອົາ ຖ້າເພິ່ນຊ່ອຍມາໃຫ້ເດີ. ໂດຍ. ແຕ່ຖ້ານ້ອງກະເດີຍວ່າຊິເອົາເງິນຈຳນວນນີ້ໄປຊື້ເຫຼົ້າຊື້ເບຍ ຫ້າມຊື້ເດີ. ໂດຍ. ເພາະວ່າຜູ້ໃຫຍ່ກັບເພິ່ນກໍຈຳກັດຢູ່ແລ້ວວ່າ ບໍ່ໃຫ້ເກີນງົບອັນນີ້ ໃນການຂຶ້ນເຮືອນໃໝ່ນີ້ ບໍ່ໃຫ້ເກີນງົບອັນນີ້ ເພາະສະນັ້ນນີ້ ຊື້ຢ່າງປະຢັດ. ໂດຍ. ຍິນບໍ່? ໂດຍ. ຢ່າງປະຢັດເດີ ບໍ່ໃຫ້ຊື້ເຫຼົ້າ ໂດຍ ຊື້ເບຍ ແນວມຶນເມົາບໍ່ໃຫ້ຊື້. ກໍຄືຢ້ຳອີກເທື່ອໜຶ່ງ ຖ້າພີ່ນ້ອງເພິ່ນມາຊ່ອຍ ເພິ່ນມາໃຫ້ເຫຼົ້າໃຫ້ເບຍ ເພິ່ນມາຊື້ໃຫ້ ຜູ້ລະກາດໜຶ່ງເນາະ ຕຸກໜຶ່ງ ຜູ້ລະແກັດ ຫ້າ ຜູ້ລະແກັດ ຫ້າແກັດ ເຮົາບໍ່ປະຕິເສດ ເພິ່ນໃຫ້ເຮົາກໍເອົາ. ໂດຍ. ຫັ້ນນະ ເພິ່ນໃຫ້ເຮົາກໍເອົາ ເພິ່ນອີ່ຕົນເຮົາແນວນັ້ນ ເຮົາກໍເອົາ ຈັ່ງຊັ້ນເດີ. ໂດຍ. ເຫັນບໍ່? ບໍ່ຕ້ອງຊື້. ຖາມວ່າຈຳເປັນບໍ່ໃນການຂຶ້ນງານ ງານຂຶ້ນໃໝ່ ຖ້າຄົນເຂົາມີມັນກໍຕ້ອງມີຢູ່ແລ້ວໂຕນີ້ເນາະ ເຫຼົ້າເບຍມັນຕ້ອງມີ ຖ້າຄົນເຂົາມີ ແຕ່ເຮົາບໍ່ມີ ໂດຍ ເຮົາບໍ່ຈຳເປັນຕ້ອງຊື້ເຫຼົ້າເບຍ ຊື້ແຕ່ສະເພາະທີ່ອັນໃດແມ່ນຮີດແມ່ນຄອງເບິດ. ໂດຍ. ຖ້ວຍບ່ວງບໍ່ມີ ຊື້ໄດ້ ຄັນຖ້ວຍບ່ວງບໍ່ມີ. ໂດຍ. ຜັກຫອມບໍ່ພຽງບໍ່ພໍ ຊື້ໄດ້ ຊີ້ນ. ໂດຍ. ຊື້ມາ ອັນໃດເປັນພິທີ ທຽນທູບບໍ່ ຊື້ມາ ປະມານນັ້ນເດີ. ໂດຍ. ນ້ອງກໍຈົດແຕ້ມ ໄດ້ເອົາເງິນຈຳນວນນີ້ຊື້ຫຍັງແດ່ກໍຈົດເລີຍ ພໍ່ແມ່ມາເອົາຫຍັງຈົດເລີຍ ປະມານນັ້ນ. ໂອເຄ. ໂດຍ. ແຕ່ວ່າຮອດມື້ແລ້ວກໍໂທຫາທີມງານ ແລ້ວຊິໄດ້ມາມອບເຮືອນມອບຊານເດີ. ໂດຍ. ໂດຍ ໂດຍ. ປະມານນັ້ນເດີ ເຫັນບໍ່? ມື້ອື່ນນີ້ ໂດຍ ເຮົາ ອັນນັ້ນ ເຮົາໃຫ້ມາເຮັດ ແຕ່ວ່າມື້ຮືພຸ້ນແຫຼະ. ໂດຍ ມື້ຮືເນາະ ທີ່ໃຫ້ມາມອບເນາະ. ມື້ຮື. ໂອເຄ ໂດຍ ມື້ຮືໄດ້. ໄດ້ ໄດ້ ໄດ້. ມອບເຮືອນໃຫ້ພໍ່ເດີ ໂດຍ ຂອງລູກເດີ. ໂດຍ ໂດຍ ໄດ້. ມີແຕ່ຊິໃຫ້ບ່າວນົງມາ ດຳເນີນ ໃຫ້ບ່າວນົງ ເພາະວ່າເພິ່ນມີລູກມີເມຍເດ້. ໂດຍ. ຄວາມໜ້າເຊື່ອຖືກໍຢູ່ນຳເພິ່ນເດ້ ເພິ່ນເປັນຜູ້ໃຫຍ່ເດ້ ສຳລັບລາວໃຕ້ເຮົາ. ຄັນບໍ່ບ່າວນົງກໍບ່າວພູວົງ ສອງຄົນນີ້ແຫຼະ. ໂດຍ. ແຕ່ວ່າຖືກສຸດ ແຕ່ວ່າຄັນບໍ່ຄານີ້ຖືກສຸດແມ່ນບ່າວນົງ ເພາະວ່າຜູ້ທີ່ເຮັດເຮືອນອັນນີ້ມັນຫຼັກໆ ແມ່ນບ່າວນົງຫັ້ນແຫຼະ. ໂດຍ. ໂດຍ. ທາງທີມງານລາວໃຕ້ເຮົາ ຄັນນ້ອງກະເດີຍຈື່ບໍ່ຜິດ. ໂດຍ. ບ່າວນົງ ບ່າວຕູນນັ້ນແຫຼະ. ນັ້ນນະ. ໂອເຄ ມັນຈະຈັ່ງຊັ້ນແຫຼະພໍ່ແມ່ເດີ. ໂດຍ ໂດຍ. ໂດຍ. ຈັ່ງໃດກໍຂໍໃຫ້ສຸຂະພາບແຂງແຮງ ທັງລູກເຕົ້າກໍໃຫ້ດີຂຶ້ນເດີ. ໂດຍ. ຫວັງວ່າໃນເມື່ອໄດ້ເຮັດຈັ່ງຊີ້ແລ້ວ ໃຫ້ລູກເຕົ້າດີຂຶ້ນ ຫາຍເຈັບຫາຍປ່ວຍ ບໍ່ໃຫ້ເຈັບອອດໆແອດໆ ຄືທີ່ເຫັນ. ໂດຍ. ເດີ ເຫັນບໍ່? ໂດຍ ໂດຍ. ຫຼັງຈາກເຮັດແລ້ວນີ້ກໍໄປໂຮງໝໍ ບາງເທື່ອວ່າແມ່ນນັ້ນແຫຼະ ແພດໝໍ ບາງເທື່ອເພິ່ນກວດບໍ່ເຫັນພະຍຸພະຍາດເນາະ. ບາງເທື່ອວ່າ ອັນນີ້ມັນຂຶ້ນກັບເຊື່ອຖືຂະນ້ອຍ. ແມ່ນ ເຮົາກໍບໍ່ລົບຫຼູ່ ເຮົາບໍ່ລົບຫຼູ່. ຮີດມັນບັງ ເຂົາວ່າຮີດບັງ ອັນນີ້ແພດໝໍເພິ່ນເຊື່ອເດ້ ແພດໝໍທາງບ້ານເຮົາເດ້ ເພິ່ນເຊື່ອເດ້ ຮີດບັງເດ້ ແພດໝໍກໍບໍ່ເຫັນ. ຫຼັງຈາກແກະແລ້ວໄປຫາອີກ ເພິ່ນເຫັນບາດນີ້ ກໍມີໄດ໋ ເຄີຍເຈີ. ແຕ່ວ່າກໍຜູ້ໃດບໍ່ເຊື່ອກໍບໍ່ເປັນຫຍັງ ແຕ່ວ່າກໍບໍ່ໃຫ້ລົບຫຼູ່. ໂດຍ. ໂອເຄ ຈັ່ງຊັ້ນແຫຼະນ້ອງ. ໂດຍ. ກັບກ່ອນ ທາງທີມງານເຮົາກໍໄດ້. ໂດຍ. ມັນມືດຕື່ນຕາແລ້ວ. ເອົາ ແຕ່ມື້ອື່ນອີກ ບ່າວຝົນເພິ່ນຊິມາຫາເດີ ຄັນນ້ອງນັ້ນບໍ່ໃຫ້ໄປໃສ. ໂດຍ. ເຫັນບໍ່? ໂດຍ ໂດຍ. ມື້ອື່ນເພິ່ນຊິມາຫາເດີ. ໂດຍ. ໂດຍ ໂດຍ. ບໍ່ໄດ້ໄປໃສຕິມື້ອື່ນ? ໂດຍ ໂດຍ. ບໍ່. ບ່າວຝົນຊິມາຫາ. ແນວເກັບເບິດແລ້ວກາເຟ. ແມ່ນບໍ່? ໂດຍ. ໂອເຄ. ເອົາ ໂອເຄ ມີແຕ່ວ່າທາງອ້າຍຕູນ ແລ້ວກໍບ່າວຝົນກໍຊິເດີນທາງກັບເນາະພີ່ນ້ອງ. ກ່ອນອື່ນໝົດ ບ່າວຝົນກໍຂໍພອນ ຫຼືວ່າຂໍອວຍພອນໃຫ້ທາງຄອບຄົວ ທາງນ້ອງກະເດີຍ ໂດຍສະເພາະກໍແມ່ນນ້ອງເພິ່ນບໍ່ສະບາຍ ຂໍໃຫ້ເຊົາ ໃຫ້ເຊົາເຈັບເຊົາໄຂ້ເນາະ ຂຶ້ນເຮືອນໃໝ່ ແລະ ຫວັງວ່າ ຫວັງວ່ານ້ອງຊາຍເພິ່ນເຊົາເນາະ ບັດໄດ້ເຮັດ ໂດຍ. ແມ່ນ ບັດໄດ້ແປງຮີດ ຮີດຄອງນີ້ແຫຼະ ຂຶ້ນບ້ານໃໝ່ ແລ້ວກໍຂໍໃຫ້ນ້ອງເພິ່ນເຊົາ ແລ້ວກໍສຸດທ້າຍທ້າຍສຸດເນາະ ບ່າວຝົນກໍຂອບອົກຂອບໃຈຜູ້ໃຫຍ່ໃຈບຸນ ໂດຍສະເພາະ ບ່າວຕູນເລີຍ. ສອງຄົນ. ແມ່ນ ບ່າວຝົນ ບ່າວຕູນ ໂດຍສະເພາະກະທາງອ້າຍຄອນ ແລະກະເອື້ອຍພອນ ພ້ອມດ້ວຍຄອບຄົວ. ບ່າວຝົນກະຂໍອວຍພອນໃຫ້ທາງຄອບຄົວເພິ່ນຢູ່ເຢັນເປັນສຸກເນາະ, ສຸກກາຍ ສຸກໃຈ ສຸຂະພາບແຂງແຮງ, ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ, ບໍ່ໃຫ້ໄປກັບຜີ ບໍ່ໃຫ້ໜີກັບເພິ່ນ, ໃຫ້ລ່ຳໃຫ້ລວຍ, ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ, ເຮັດວຽກງານການອັນໃດ ຫຼືວ່າເຮັດທຸລະກິດອັນໃດກໍຂໍໃຫ້ລາບໃຫ້ລື່ນ ໃຫ້ປະສົບຜົນສຳເລັດໃນໜ້າທີ່ການງານຕ່າງໆເນາະພີ່ນ້ອງ. ແລ້ວກໍມີແຕ່ວ່າບ່າວຝົນ ແລ້ວກໍບ່າວຕູນ ກໍຊິໄດ້ເດີນທາງກັບກ່ອນເນາະ. ພໍ້ກັນຄລິບຕໍ່ໄປ. ສຳລັບຄລິບນີ້ບ່າວຝົນຂໍກ່າວຄຳວ່າສະບາຍດີເດີ. ສະບາຍດີເດີ. ໄປ ບັນທຶກ.